ສະບາຍດີ ສະບາຍດີ. ໂອ້ ຖ້າກິນເຂົ້າກ່ອນ ຖ້າກິນເຂົ້າກ່ອນ. ໂອ້ ໂອ້ຍ ລູກເອີຍ ຢູ່ດີມີແຮງເດີ ມີແຮງເດີ. ບາບອີສັງ ບາບອີສັງ. ໂອ້ ໂອ້ ແມ່ເຖົ້າອາຍຸ 80 ແຫຼະ 86 ລູກ. ໂອ້ ອາຍຸໝັ້ນຂວັນຍືນ ໝັ້ນຂວັນຍືນ. ໂອ້ ໂອ້ຍ ຈັກຊິຍືນຮອດໃສແລ້ວ ຮອດ 100 ປີພຸ້ນແຫຼະ 100 ແລ້ວ. ໂອ້ຍ ພວກນີ້ເຂົາຫຼ້າ ເຂົາປ້ອຍ ເຂົາບໍ່ໃຫ້ກິນອີສັງດອກ. ກໍບ່ອນດຽວກໍບ່ອນນັ້ນນະ ແຕ່ຂ້ອຍໝູຍັງປ້ອຍ. ໃຫ້ກິນ ຖ້າກິນເຂົ້າກ່ອນເນາະ ຖ້າກິນເຂົ້າກ່ອນຕິ. ບໍ່ ຂ້ອຍຢາກເມືອປາກຊ່ອງ. ໂອ້ ຂ້ອຍຊິໄປຊື້ຫວດ ລູກໄປເອົາຫວດ ໄຟໄໝ້ຫີເບິດ. ເອົ້າ ແມ່ຄ້ຽວໝາກຢູ່ກໍບໍ່ງາມ. ອັນນັ້ນເອົາໃສ່ໝໍ້ໜຶ້ງກໍບໍ່ເອົາໃສ່ໄຟ ເຫັນໄຟລູກກໍເອົາຫວດໄປຊຸບ ໃຈກໍເລີຍໄໝ້ຫູຂີ້ເບິດ ເລີຍຈັ່ງຊີ້ ເລີຍບໍ່ໄດ້ກິນ. ຈັ່ງວ່າ ໂອ້ຍ ຈະເຮືອນເລີຍແງ ບໍ່ໄໝ້ຫວດ ໄໝ້ຫວດເບິດ. ໂອ້ຍ ໄໝ້ຫູຂີ້ຫວດ ເລີຍບໍ່ໄດ້ກິນ. ຢູ່ດົງກະລ່າງເບິດ. ແມ່ນຫຍັງຢູ່ດົງກະລ່າງ? ເຮົາຫັ້ນຢູ່ໂດໂດ. ປະມານໂຕ ໂອ້ຍ ແຕ່ອີ່ຕົນເນາະ ຕົນນີ້ນະ. ຢູ່ກັບໃຜຊັ້ນ? ຢູ່ກັບຫຼານ. ຢຽບຫົວ ຢຽບເຈົ້າກໍໄດ້. ໂອ້ຍ ອີ່ພໍ່ຍັງບໍ່? ບໍ່ ໄປປາກຊ່ອງລະ. ໂອ້ ໄປປີ ອັນເດ້ ປີປາຍລະລູກ. ເດ້ ທາດຢູ່ປາກຊ່ອງ ຢູ່ເຮືອນ ຢູ່ດົງ ຢູ່ວັດຫັ້ນເດ້ລູກ. ທາດ ບ້ານໃດ? ນີ້ຫຼັກ 5 ຫັ້ນແຫຼະ ບ້ານກາງຫັ້ນແຫຼະ. ໃສວ່າຢູ່ປາກຊ່ອງ? ເອົາ ຢູ່ປາກຊ່ອງແນ່. ໂອ້ ກິນເຂົ້າກ່ອນເນາະ ແມ່ເຖົ້າເນາະ. ບໍ່ ພະລັງຢາກ. ໂອ້ ບໍ່ ຂ້ອຍຈະເມືອ ລູກຍັງຊິໄປເອົາລູກເຈົ້າເດ້ ຢູ່ປາກຊ່ອງພຸ້ນ ພາກຂ້າງຂະໜຸນພຸ້ນ. ເອົາຫຼານຫັ້ນໄປຮັບເອົາ ຈັ່ງບໍ່ໄດ້ຫຼາຍຢ້ານ. ຕອນແລງຈັ່ງເມືອ. ບໍ່ ເມືອແລ້ວ. ອີ່ຖາມຂ້ອຍແຫຼະ ຖາມຕົວນະ ກໍຫຼານລາວຢູ່.